ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີ ຂອງອາຄານ້ອຍ. ແນ່ ຊິຖ່າຍບັນຍາກາດສອງຂ້າງທາງແບບໄປຍາວໆ ໃຫ້ທຸກຄົນໄດ້ເບິ່ງກັນເນາະ. ເຫັນວ່າຢູ່ຝັ່ງພະມ້າຍັງມີການຈູດເຜົາປ່າຢູ່ ໜ້າຈະແມ່ນຊາວບ້ານເຂົາເຜົາເນາະ. ອ້າວ ມັນຄືວ່າຊັນຈັງວະ. ຄືຖ້າບໍ່ແມ່ນຄົນພື້ນທີ່ ຫຼືວ່າຄົນແຖວນີ້ເນາະ ສ່ວນຫຼາຍຈະເປັນຄົນຂ້າງນອກແບບນີ້ ບໍ່ຄ່ອຍເຂົ້າມາກັນທາງນີ້ນະ ເພາະວ່າຈະເປັນເສັ້ນທາງປ່ຽວ ເສັ້ນທາງນ້ອຍຫັ້ນນະ. ແລ້ວກໍອີກຢ່າງກໍເປັນຊາຍແດນເດ້. ຫຼາຍຄົນຖາມວ່າຂ້ອຍມັກຂ້າມໄປຝັ່ງພະມ້າແບບນີ້ ບໍ່ມີກັບລະເບີດບໍ່? ບໍ່ມີແນ່ນອນເນາະ ບໍ່ມີ ປອດໄພ ປອດໄພ. ສ່ວນຫຼາຍເຮົາກໍຮູ້ຈັກກັນ ຄົນພື້ນທີ່ນີ້ ໄປມາຫາສູ່ກັນໄດ້ສະບາຍ. ເຫັນບໍ່? ຝັ່ງນັ້ນຈະເຫັນເຂົາຈູດປ່າຢູ່ ໜ້າຈະເປັນແບບເຂົາ ຈະເປັນຊາວເຂົາທັງນັ້ນນະ ຈະເປັນຄົນມູເຊີບໍ ກະຫຼ່ຽງບໍ ຫຼືວ່າອາຂ່າບໍເນາະ ຢູ່ຝັ່ງພະມ້າເໝືອນກັນ ລຽບຊາຍແດນແບບນີ້. ແລ້ວກໍເຮັດໄຮ່ເຮັດສວນ ຫຼືວ່າເວລາໄປເຂົ້າປ່າມີຫຍັງ ແບບເຂົາລ່າສັດມີຫຍັງ ບາງທີກໍຈະເອົາໄຟຫັ້ນເຜົາແບບນີ້ເນາະ ມັນກໍທຳລາຍສິ່ງແວດລ້ອມໄປຢ່າງໜຶ່ງ. ນີ້ ດຽວອີກບໍ່ນານເນາະ ອີກປະມານ 20 ກວ່າກິໂລເນາະ ກໍເຖິງໝູ່ບ້ານຊຽງກົກ. ຊຽງກົກນັ້ນກໍເປັນໝູ່ບ້ານເກົ່າແກ່ໜຶ່ງຂອງໝູ່ບ້ານໄຕລືເຮົານີ້ແຫຼະ. ດຽວຊິໄປຖ່າຍໃຫ້ທຸກຄົນໄດ້ເບິ່ງກັນ ແລ້ວກໍເຮົາຈະໄປເຖິງທີ່ສະພານຂ້າມມິດຕະພາບ ສະພານມິດຕະພາບລາວກັບມຽນມາເນາະ ສະພານຂ້າມນ້ຳໂຂງນະ. ດຽວຈະເປັນແນວໃດນີ້ ຂໍໃຫ້ທຸກຄົນຕິດຕາມຍາວໆໄປກັບການເດີນທາງຂອງອາຄານ້ອຍໃນຄັ້ງນີ້ເນາະ. ຕິດຕາມບັນຍາກາດຍາວໆໄປເລີຍພີ່ນ້ອງເອີຍ. ນີ້ຄືແມ່ນ້ຳໂຂງເນາະ ແມ່ນ້ຳໂຂງຢູ່ແຖວນີ້ມັນຈະແຄບຫັ້ນນະ ແລ້ວກໍກະແສນ້ຳມັນໄຫຼແຮງມາກ ແຮງອີ່ຫຼີພີ່ນ້ອງເອີຍນີ້. ໂອ້ ສຸດຍອດເລີຍ ສຸດຍອດເລີຍ. ຝັ່ງພະມ້ານີ້ເຂົາເຜົາປ່າກັນ ເຂົາຈະປູກຢາງພາລາປະມານນີ້ເນາະ. ນີ້ ໂອ້ ບັນຍາກາດສຸດຍອດທຸກຄົນເອີຍ. ລໍໃຫ້ທຸກຄົນມາຢ້ຽມມາຊົມເບິ່ງເນາະ ມາໄດ້ ມາໄດ້ ຄັນຜູ້ໃດຢາກມາ ແລ້ວກໍຂໍໃຫ້ໂຄວິດນີ້ຫາຍກ່ອນ ແລ້ວກໍເປັນໄກໃຫ້ໄດ້ສະບາຍເນາະ. ລາຄາເປັນກັນເອງ ໃຫ້ທຸກຄົນມາທ່ຽວມາຊົມໄດ້ກັບບັນຍາກາດບ້ານໆ ແລ້ວເປັນລະຫວ່າງການເດີນທາງແບບສອງຝັ່ງໂຂງ ລຽບຊາຍແດນລາວພະມ້າເນາະ. ນີ້ສຸດຍອດ ແຮງອີ່ຫຼີ ເບິ່ງແມ ກະແສນ້ຳນະ. ເວລາມີເຮືອມີຫຍັງຂຶ້ນມານີ້ ໂອ້ ໂຄດລຳບາກເລີຍ. ນ້ຳໂຂງສາຍອີ່ຫຼີຊ່ວງນີ້. ຄືໃນລະຫວ່າງການເດີນທາງໄປເນາະ ເຮົາເວລາຈຸດໃດທີ່ເຫັນວິວງາມໆ ສວຍໆ ແບບນີ້ ເຮົາກໍຈະແວະ ແລ້ວກໍຖ່າຍໃຫ້ທຸກຄົນໄດ້ເບິ່ງກັນປະມານນີ້ເນາະ. ເຫັນບໍ່? ຂ້າງຫຼັງນີ້ກໍຈະເປັນແມ່ນ້ຳໂຂງນີ້ແຫຼະ ປະມານນີ້ເນາະ. ດຽວຕິດຕາມຍາວໆໄປກັບການເດີນທາງເນາະ. ຊ້າໆ ຍາວໆເນາະ ຕິດຕາມຍາວໆໄປ. ແລ້ວກໍອີກອັນໜຶ່ງເນາະ ລືມບອກ ອັນນີ້ຈະເປັນ ນີ້ຈະເປັນຮູທີ່ເຂົາ ເມື່ອກ່ອນເນາະ ຄົນຈີນເຂົາເຈາະເຂົ້າໄປເອົາຄຳເນາະ ທອງຫັ້ນແຫຼະ. ນີ້ເຫັນບໍ່? ເຂົາເຈາະເຂົ້າໄປເລິກຂະໜາດ ບໍ່ຮູ້ວ່າເລິກເທົ່າໃດເນາະ. ຄືເຂົາໜ້າຈະເປັນແບບຊາວຈີນ ແບບຜິດກົດໝາຍຫັ້ນແຫຼະ ເຂົາມາເຈາະນະ ຄືເອົາຮ່ວມມືກັບເນາະ ທັງນັກການເມືອງທ້ອງຖິ່ນເຂົານະ ແລ້ວກໍເຂົາມີເຄື່ອງກວດເຄື່ອງເຈາະ ແລ້ວກໍເຂົ້າໄປເອົາບໍ່ຄຳ ບໍ່ເງິນບໍ່ທອງນະ ເປັນທອງຄຳເນາະ. ຫຼາຍປີເຕີບແລ້ວນີ້ກະ. ເຂົ້າໄປດູ ໜ້າຈະມີງູເຫຼືອມ ງູ ຈະລະເຂ້ອະໄລພວກນີ້. ນີ້ມັນມືດ ເຮົາບໍ່ມີໄຟສາຍ ປະມານນີ້ນະ. ເຖິງແລ້ວ ບ້ານຊຽງກົກ ເມືອງລອງ ແຂວງຫຼວງນ້ຳທາເນາະ. ຕອນນີ້ ດຽວເຮົາຈະແວ່ທ່ຽວໝູ່ບ້ານນີ້ກ່ອນ ຈະເດີນຜ່ານໄປເບິ່ງເຂົ້າມາ. ເປັນໝູ່ບ້ານເກົ່າແກ່ອີກໝູ່ບ້ານໜຶ່ງຂອງຊົນເຜົ່າໄທລື. ຖ້າຜູ້ໃດເປັນຄົນໄທລືທາງພາກເໜືອເນາະ ບໍ່ວ່າຈະຢູ່ອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ ຫຼືວ່າຫຼວງພະບາງ, ໄຊຍະບູລີ ພວກນີ້ເນາະ ເຂົາຈະຮູ້ຈັກໝູ່ບ້ານນີ້ດີ ເພາະວ່າເປັນໝູ່ບ້ານເກົ່າແກ່ທີ່ຢູ່ລຽບຊາຍແດນລາວພະມ້າ ກໍມີທ່າເຮືອໃນໝູ່ບ້ານນີ້ອີກເນາະ. ຖືວ່າເປັນອີກໝູ່ບ້ານໜຶ່ງທີ່ເກົ່າແກ່ທີ່ສຸດເລີຍ. ໂອ້ຍ ຂີ້ຝຸ່ນ. ດຽວເຊັດກ້ອງກ່ອນເນາະ ຝຸ່ນຫຼາຍ. ດຽວຊິລົງໄປໃຫ້ເບິ່ງທ່າເຮືອຢູ່ບໍ່? ຖາມເຂົາດູວ່າ ຈາກນີ້ໄປຂົວມິດຕະພາບໄກ ຈອດຊື້ກິນນ້ຳ ຊື້ນ້ຳຫຍັງກິນ. ສຽງກົກ ສຽງກົກ. ຊື້ນ້ຳຫຍັງກິນກັນ. ເທົ່າໃດ? ແກະໃຫ້. ອັນລຸກທີ່ໄປອັນຂົວນັ້ນໄກອະ? ເຂົາປູຢາງອັນນີ້ໄປຮອດຕົ້ນນະ. ມີແຕ່ທາງດຽວນີ້ເນາະ. ເຂົາໄມ່ຂ້າມໄປຝັ່ງນັ້ນກະ ເຂົາໄມ່ຂ້າມໄປກະ ໄດ້ໄປແອວຮອດອັນຂົວຫັ້ນໄດ້ເນາະ. ໄປຮອດຂົວກໍໄດ້ ເພິ່ນມີຕຳຫຼວດເຈົ້າໜ້າທີ່ມາ. ສອງອັນຕົວນັ້ນ. ອັນນີ້ເປັນໄຕໝົດອະ ເປັນໄຕລືເຮົາໝົດອະ. ໄຕລືແນ່ນີ້ກໍສຽງກົກເກົ່ານີ້ ສຽງກົກເນາະ. ມີສຽງກົກເກົ່າ ສຽງກົກໃໝ່ໄດ໋. ກົກໃໝ່ ກົກໃໝ່ຂາຍໄປໄດ້ ສຽງກົກກໍກິນບ້ານ. ບ້ານເຮົານີ້ມາຢູ່ແຕ່ດົນເຫິງລະ. ເພິ່ນເຮົາກໍແມ່ກໍເກີດເອງ. ມັນເກີດເຕີ. ເກີດນີ້ລະແນ່ ແມ່ກໍ ຕອນເກີດມາຫັນເນາະ. ຫັນຢູ່ນີ້. ເປັນໝູ່ບ້ານເກົ່າແກ່ອີກໝູ່ບ້ານໜຶ່ງນະ. ໂອ້ ໄປຍ່າງແອວເທົ່ານັ້ນອີກໄດ້ບໍ່ນີ້ ໄດ້ບໍ່? ຍ່າງແອວເບິ່ງບ້ານນີ້ໄດ້ເນາະ. ອໍ ດຽວຊິຂຶ້ນ ອັນນີ້ເອົາລົດມາ ດຽວໄດ້ມາແລ້ວເນາະ ຕ້ອງແບບຊິເດີນທ່ຽວໝູ່ບ້ານເບິ່ງອີກທີໜຶ່ງ. ເປັນໝູ່ບ້ານຊຽງກົກເກົ່າ ມັນຈະມີສອງໝູ່ບ້ານ. ເຫັນຄົນແມ່ນັ້ນບອກວ່າ ຕັ້ງແຕ່ເກີດມາກໍເຫັນແບບນີ້ແລ້ວ ສະແດງວ່າຫຼາຍສິບປີ ຫຼາຍຮ້ອຍປີເຕີບເນາະບ້ານນີ້. ແລ້ວຈະເດີນທາງໄປ ເຫັນບໍ່ ອັນນັ້ນກົກພູບໍ່ ວ່າຈະເປັນວັດ. ບ້ານເຮືອນເປັນຫຍັງກໍຈະປ່ຽນໄປຕາມຍຸກຕາມສະໄໝ ແຕ່ຖ້າເປັນແບບຊົນເຜົ່າໝູ່ບ້ານ ບ້ານລືແທ້ໆ ປະມານນີ້ເນາະ. ຫຼັງນີ້ເປັນບ້ານລື ແຕ່ວ່າດ້ານຫຼັງເຂົາຈະຕໍ່ເຕີມລະ. ມີນ້ອງເຮົາມານຳ. ແກະນີ້ໃຫ້ໄດ້ນີ້ ລົດມາ ຂີ້ຝຸ່ນຫຼາຍ ກໍມີລົດວິ່ງໄປໄປມາໆ ຕ້ອງໄດ້ເຊັດກ້ອງຕະຫຼອດເນາະ. ຜູ້ໃດບໍ່ທັນໄດ້ມາທາງນີ້ກໍເຊີນມາທ່ຽວໄດ້ ມາທ່ຽວໄດ້. ຊຽງກົກ ໄຕລືເດີພີ່ນ້ອງເອີຍ ໄຕລື. ຂ້ອຍມີຄວາມຕິດພັນກັບຄົນໄທລືເໝືອນກັນເນາະ ເພາະວ່າເມື່ອກ່ອນຕອນເດັກໆ ຕອນສະໄໝຮຽນປະຖົມເນາະ ໄດ້ມາຢູ່ນຳຄົນລື ກໍເລີຍວ່າມີຄວາມຄຸ້ນເຄີຍກັບວັດທະນະທຳ ຫຼືວ່າພາສາຫຼາຍໆສິ່ງຂອງຄົນໄທລືຢູ່ນີ້. ໝາກມ່ວງ ອັນນີ້ກໍຢ່າງທີ່ບອກນະ ຈະເປັນວັດເນາະ. ເຫັນບໍ່ ຕົ້ນພູ ຕົ້ນໂພບໍ ຕົ້ນພູອະ ຕົ້ນໂພອະ ເປັນວັດ ເປັນວັດເກົ່າແກ່ອີກວັດໜຶ່ງ ໜ້າຈະນານແລ້ວແຫຼະ. ສັງເກດມາຈາກຕົ້ນຕົວນີ້ກໍຮູ້. ຊິເດີນອ້ອມວັດ ແບບໄດ້ມາແລ້ວຫັ້ນນະ ດຽວບໍ່ໃຫ້ເສຍທ່ຽວ ຊິຖ່າຍທຸກຊອກທຸກມຸມ ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ໂອ້ ຄືໂຕນີ້ ວັດໂຕນີ້ກຳລັງກໍ່ສ້າງເປັນວັດ ວັດໃໝ່ເນາະ ໂຕນີ້ຈະເປັນວັດເກົ່າ. ໄດ້ຍິນສຽງເພງ ດຽວບໍ່ໄປ. ຂົາເປີດເພງຢູ່ ເປີດເພງໄຕ້ຫຼື ຍັງບໍ່ແລ້ວແມ່ນນະເນາະ. ໂຕນັ້ນມັນ ເຂົາໜ້າຈະກໍ່ໃໝ່ ກໍ່ສ້າງໃໝ່. ໂຕນີ້ເປັນວັດເກົ່າ. ບັນຍາກາດໂຄດດີເລີຍ. ສະໄໝກ່ອນຄືແບບບໍ່ມີໂຮງຮຽນແມ່ນຫຍັງນະ ຄົນໄທລືກໍຈະອາໄສວັດນີ້ແຫຼະເປັນບ່ອນຮຽນໜັງສື. ໄດ້ເຫັນພາສາລືຢູ່ເນາະ ຂີ້ຄັນປົດເກີບເຂົ້າໄປ. ເປັນວັດບ້ານຊຽງກົກ. ໂອເຄ ປະມານນີ້ເນາະ ແບບເປັນ ຄິດວ່າຊິເຂົ້າໄປເບິ່ງແບບໝູ່ບ້ານເກົ່າໆແທ້ໆ ກໍແບບຂີ້ຄ້ານ. ຕອນນີ້ເຮົາຊິໄປເບິ່ງທ່າເຮືອອີກທີໜຶ່ງ. ທ່າເຮືອໝູ່ບ້ານຊຽງກົກ ເມືອງລອງ ແຂວງຫຼວງນ້ຳທາ ສປປ ລາວ. ໄປຢູ່ບໍ່ 6 ຫຼັກຕິບໍ່? ຈະຊາບລົງໄປ 20 ຫຼັກນະ ບໍ່ແມ່ນ 6 ຫຼັກ. ທາງເຂົ້າໄປທ່າເຮືອພຸ້ນເດີ. ຕອນນີ້ເຮົາຊິເຂົ້າໄປເບິ່ງທ່າເຮືອບ້ານຊຽງກົກ ແລ້ວກໍຈະອອກໄປເບິ່ງຂົວມິດຕະພາບເລີຍເນາະ. ຂົວມິດຕະພາບ ຫຼືວ່າສະພານມິດຕະພາບ ຄືຕ້ອງໄດ້ເວົ້າສອງພາສາປົນໆກັນ ຄືຄຳສັບໃດທີ່ບໍ່ຄືກັນ ເພາະວ່າຜູ້ຊົມເນາະ ສ່ວນຫຼາຍກໍຈະມີທັງຄົນໄທ ຄົນລາວແດ່ຫັ້ນນະ. ແມ່ນ ແມ່ນກະ ອັນນີ້ກໍບໍ່ເຄີຍມາເນາະ ເຄີຍມາແບບຜ່ານໄປໆມາໆ ແຕ່ວ່າບໍ່ເຄີຍໄດ້ມາແວະແບບນີ້. ດຽວຕິດຕາມໄປລຸ້ນໆໄປນຳກັນທຸກຄົນເດີ. ຄົນໄທກໍບໍ່ເຄີຍເຫັນ ຜູ້ຊົມກໍບໍ່ເຄີຍເຫັນ ເອົາເປັນໄງ ໄປເຫັນພ້ອມໆກັນເລີຍ. ນີ້ ໂອ້ ແຕ່ວ່າທາງໄປອັນນັ້ນບໍ່ແມ່ນເດ້ ໄປຂົວ ແມ່ນທາງນີ້ເນາະ. ນີ້ ພີ່ ທ່າເຮືອ ເຂົ້າໄປເບິ່ງອະ ເຂົ້າໄປຕິ. ເຂົ້າໄປເບິ່ງ. ໂອ້ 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 ບໍ່ມີເບຣກວ່ະ. ເຂົາຂົນແຮ່ຊື່ໆຕິບໍ ຫຼືວ່າເປັນ ຄືເຂົາແບບຈະໄປເມືອງຫຼ້າ ເມືອງຫຼ້າຂອງຫວ້າແດງຫັ້ນນະ ກໍຂຶ້ນເຮືອນີ້ກໍໄປໄດ້. ເມືອງຫຼ້າບໍ ຫຼືວ່າແມ່ນຫຍັງ ແມ່ນຫຍັງຮູ້ແຫຼະ. ມັນຈະມີເຂດພິເສດ ເຂດປົກຄອງພິເສດຂອງ ຈອດໄວ້ນີ້ ເຂດປົກຄອງພິເສດຂອງອັນນັ້ນເນາະ ຢູ່ໃນລັດສານນະ ເຂດທີ 4 ບໍ ຂອງໄທໃຫຍ່ບໍ ປະມານນີ້. ອັນນີ້ກໍເປັນ ໜ້າຈະເປັນທ່າເຮືອຄືກັນ. ຂົນແຮ່ຂົນຊາຍຕິບໍ ບໍ່ແມ່ນນະ ເອົາຂອງໄປ ຂຶ້ນໄປທາງຈີນເນາະ. ຜູ້ໃດຢາກໄປຈີນນີ້ ມາຂຶ້ນເຮືອຢູ່ນີ້ໄດ້ເລີຍ. ໂອ້ ບັນຍາກາດ ໜ້າຈະມີປາຫຼາຍ ນ້ອງໄຊ. ພຸ້ນນະ ມີໝູ່ບ້ານອີກໝູ່ບ້ານໜຶ່ງພຸ້ນເນາະ ນີ້ເນາະ ເປັນໝູ່ບ້ານຂອງຊົນເຜົ່າອາຄາ. ຈາກທາງເນາະ ແຍກໄປທາງນ້ອຍນະ ປະມານ 4 ເຖິງ 5 ກິໂລເນາະ. ດຽວຖ້າມີໂອກາດຕໍ່ຂາກັບມາຈະໄປແວ່ອີກທີໜຶ່ງ. ມັນເປັນພະມ້າພີ່ນ້ອງເອີຍ ອັນນີ້ເປັນລາວ. ນີ້ ໂອ້ ຢູ່ເທິງພຸ້ນນີ້ທ່າເຮືອ ຢູ່ເທິງ. ເອີ ໂຕນັ້ນແຫຼະທ່າເຮືອແທ້ໆ ຢູ່ເທິງ. ອັນນີ້ໜ້າຈະເປັນເຮືອເຂົາຂົນແຮ່ຂົນຊາຍຊື່ໆເດ້ ດູດແຮ່ດູດຊາຍນະ. ໄປ ຢູ່ເທິງເນາະ ທ່າເຮືອທີ່ເຂົາໄປຈີນບໍ ໄປພະມ້າບໍເນາະ. ເພາະວ່າຢູ່ຝັ່ງນີ້ຈະມີແບບເຂດປົກຄອງພິເສດຂອງໄທໃຫຍ່ບໍ ຂອງຫວ້າແດງບໍເນາະ ມັນມີຫຼາຍເນາະ. ຂອງນາຍພົນນີ້ນາຍພົນນັ້ນນະ ແບບເຂົາມີກອງກຳລັງເປັນຂອງຕົວເອງເນາະ ເປັນແບບເຂດປົກຄອງພິເສດງ່າຍໆ ຂອງເມືອງຫຼ້າ ຫວ້າແດງບໍ ຫຼາຍໆເນາະ ໄທໃຫຍ່ ປະມານນັ້ນເນາະ. ເຄ ຕອນນີ້ເຮົາຊິບໍ່ໄປແລ້ວ ຄິດວ່າຊິມາທ່າເຮືອ ແຕ່ວ່າມາຜິດບ່ອນເນາະ ຜິດທີ່ ຢູ່ຂ້າງບົນ. ຕອນນີ້ເຮົາໄປແວະຊົມກັນ ໄປອັນນັ້ນເນາະ ໄປເບິ່ງສະພານມິດຕະພາບ ຫຼືວ່າຂົວມິດຕະພາບລາວພະມ້າ ແຫ່ງທີໜຶ່ງ ແຫ່ງທຳອິດ ສປປ ລາວ. ໂອເຄທຸກຄົນ ສຳລັບຄລິບນີ້ເຮົາກໍຊິປິດທີ່ບ່ອນນີ້ເນາະ ດຽວຖ່າຍຍາວໄປ ດຽວມັນຈະອັນນັ້ນເນາະ ບໍ່ດີເນາະ. ດຽວຕິດຕາມຕອນທີສອງໄປກັບການເດີນທາງໄປທີ່ສະພານມິດຕະພາບຂ້າມນ້ຳໂຂງແຫ່ງທີໜຶ່ງ ຫຼືວ່າແຫ່ງທຳອິດຂອງລາວເນາະ. ຕອນນີ້ເຮົາຊິປິດຢູ່ພີ້ກ່ອນເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປກັບການເດີນທາງຂອງຂ້ານ້ອຍໃນຄັ້ງນີ້ເນາະ. ດຽວເຈີກັນໃນຄລິບໜ້າເນາະ. ໂອເຄ ຕອນທີສອງ.